ຮືອນພໍ່ລາວເດ້ນັ້ນນະ. ໂດຍ. ລາວເມຍລາວກໍມານອນຢູ່ຫັ້ນ ພໍ່ກໍນອນຢູ່ເທິງ. ເອີ ເນາະ ເທິງເຮືອນນີ້ກໍຖືວ່າ ມີແຕ່ຈອບເບິ່ງຫັ້ນແຫຼະເດີນ້ອງຊອນເດີ. ໂດຍ. ເນາະ ມີແຕ່ຈອບເບິ່ງວ່ານ້ຳຮົ່ວບ່ອນໃດ ກໍຊິໄດ້ໃຫ້ຊ່າງເພິ່ນມາແກ້ໃຫ້ພີ່ນ້ອງເນາະ. ໂດຍ. ຮັບປະກັນຫຼັງການຂາຍເນາະ. ຊິມີຈຸໃດພີ່ນ້ອງເນາະ ທຳມະຊາດອໍແກນິກຂະໜາດເລີຍເນາະ. ມາຮອດຈອດເຖິງເຮືອນແລ້ວພີ່ນ້ອງເນາະ ກະພາກັນພັກຜ່ອນຢ່ອນກາຍເລັກນ້ອຍເນາະ ກ່ອນຊິພາກັນຂົນຂຶ້ນລົດຂຶ້ນລາງເນາະ. ໄຫວພີ່ນ້ອງເນາະ ຮ້ອນເມື່ອຍຫຼາຍເນາະ. ຄືຊິເປັນໄຂ້ແຫຼະພີ່ນ້ອງເນາະ ເພາະວ່າເຮົາຕາກແດດຮ້ອນໆ ແລ້ວເຮົາມາລົງນ້ຳບາດດຽວນະເນາະ ຮ່າງກາຍກໍປັບສະພາບບໍ່ທັນ ກໍເລີຍແບບຮູ້ສຶກແບບວູບໆວາບໆໃນໂຕເນາະ. ແຕ່ກໍບໍ່ໄດ້ເປັນຫຍັງພີ່ນ້ອງເນາະ ພັກຜ່ອນໜ້ອຍໜຶ່ງກໍຫາຍແລ້ວເນາະ. ເອົາ ຕັດພາບມາທາງບ້ານຊ່ອງນ້ອງຊອນກໍເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງເນາະ. ຊ່າງເພິ່ນກໍບໍ່ຢູ່ແລ້ວເດ້ ໄປເຮັດວຽກເຮືອນບ້ານນ້ອງນາງນ້ອຍແລ້ວພີ່ນ້ອງເນາະ. ເຂົ້າໄປເບິ່ງກະເບື້ອງກ່ອນ ເພິ່ນຢານອກຢາແນວແລ້ວບໍ່ເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ຄລິບນີ້ກະຊິໄດ້ເມືອປະນ້ອງຊອນແລ້ວພີ່ນ້ອງເນາະ ກະບໍ່ຢາກຈາກເຈົ້າເວລານັ້ນກະໄລ່ມາພີ່ນ້ອງເອີຍເນາະ. ເອົາອີກແລ້ວພີ່ນ້ອງເນາະ ຄ່ຳນີ້ ໃສນ້ອງຊາຍ? ໂດຍເນາະ ເອົາ ຕິດໝາກລະເບີດຟັງສຽງແດ່ ຊິກັບບ້ານກັບຊ່ອງແລ້ວນີ້. ໂດຍ. ເນາະ ໂອ້ຍ ຄິດຮອດກັນແດ່ເດີ. ເນາະ ໂດຍ ແຕ່ວ່າບໍ່ຊິ ໂດຍ ເນາະ ໃສບ້ານຊ່ອງ ເບິ່ງ ກວດກາເບິ່ງກ່ອນເນາະ ສະອາດຮຽບຮ້ອຍ ເດີບໍ່? ສະອາດຮຽບຮ້ອຍ ສະອາດຮຽບຮ້ອຍ ໄປ ພາເຂົ້າໄປເບິ່ງຢູ່ຫັ້ນ ເຂົາໃຊ້ ໂອ້ ເພິ່ນຢາແນວຮຽບຮ້ອຍ. ເຈົ້າບໍ່ຕ້ອງເອົານ້ຳແຮງເດີນ້ອງເດີ ເອົານ້ຳຊຸບນ້ຳແລ້ວກໍບິດຜ້າໃຫ້ໝາດ ແລ້ວກໍມາເຊັດເອົາກໍພໍ ບໍ່ຕ້ອງເອົານ້ຳໃສ່ຄືມື້ນັ້ນເດ້. ໂດຍ. ມື້ນັ້ນບໍ່ໄດ້ ເພາະວ່າມື້ນັ້ນຍັງບໍ່ໄດ້ທາຢາແນວພີ່ນ້ອງເນາະ. ໂອ້ ຄັກອີ່ຫຼີນີ້ເນາະ. ຢາແນວນີ້ມັນຊິຄັນບໍ່? ມັນບໍ່ຄັນ ແຕ່ມັນເປັນສີຂາວເດ້ ເຮົາຕ້ອງເອົາເສື້ອຂາດ ຫຼືວ່າຜ້າຂາດນັ້ນ ຊຸບນ້ຳ ແລ້ວກໍບິດໃຫ້ມັນໝາດ ແລ້ວກໍເອົາມາຖູໄປ ຖູຈັ່ງຊີ້ເດ້ ຖູໄລ່ໄປເນາະ. ດຽວມາບັດໜ້າກ່ອນເນາະ ຊິເບິ່ງນ້ຳຢາຖູພື້ນມາໃຫ້ເນາະ ນ້ຳຢາຖູພື້ນ ແລ້ວກໍໄມ້ມັອບຖູບະຖູພື້ນເນາະ. ຖ້າວ່າບ່າວເຜິ້ງຊິຖືກເລກໄດ້ພີ່ນ້ອງເນາະ ເອົາເນາະ ຖ້າວ່າມີສ່ຳໃດກໍເອົາສ່ຳນັ້ນກ່ອນພີ່ນ້ອງເນາະ. ຖ້າບໍ່ມີເງິນພໍໄມ້ມັອບ ບ່າວເຜິ້ງກໍຊິຊື້ແຕ່ນ້ຳຢາ ໂດຍ ຖູພື້ນມາໃຫ້ເນາະນ້ອງເນາະ. ໂດຍ ເອົາທີລະເລັກລະນ້ອຍໄປກ່ອນເນາະ. ໂດຍ. ເນາະ ເອົາ ຖືວ່າທຳມາຫາກິນຊ່ອຍກັນພີ່ນ້ອງເນາະ. ນ້ອງເພິ່ນກະເສຍເວລານຳເຮົາ ເພາະເຮົາໄດ້ເງິນໄດ້ຄຳມາບໍ່ໜ້ອຍບໍ່ຫຼາຍ ກະຊ່ອຍເຫຼືອເກື້ອກູນກັນພີ່ນ້ອງເນາະ. ເນາະ ເປັນໃດ ເຂົ້າທ່າຢູ່ບໍ່? ທ່າແລ້ວ ເຂົ້າທ່າແລ້ວເນາະ. ເປັນໃດ ໂຮງງານກີ້ນີ້ນ້ອງຊາຍ? ເມື່ອຍແອແລ້ ເມື່ອຍແລ້ວ ພາກັນນອນອັນກອງກົ້ນໃສ່ກັນເມື່ອກີ້ນີ້. ຂໍໂທດຂໍອະໄພພີ່ນ້ອງເນາະ ວາຈາໃດບໍ່ສຸພາບເນາະ. ອັນນີ້ກໍເປັນເວລາບ່າຍກວ່າໆແລ້ວເດ້ນີ້ເນາະ ມາຮອດກໍ 12 ໂມງ ນອນໄປກໍ 10-20 ນາທີເມື່ອກີ້ນີ້ເນາະ. ເມື່ອຍ ມັນແບບວ່າມັນແດດຫັ້ນນະພີ່ນ້ອງ ບໍ່ແມ່ນວ່າເມື່ອຍເດ້ ເມື່ອຍເມົາແດດ ເມົາແດດ ແບບວ່າເຮົາຕາກແດດຮ້ອນໆ ແລ້ວເຮົາມາລົງນ້ຳບາດດຽວບາດນີ້. ໂດຍ. ບາດໜ້າບໍ່ເຮັດເດີນ້ອງເດີ ບາດນີ້ເດີ. ໂດຍ. ບໍ່ໄຫວເນາະ ເຮົາຕ້ອງນັ່ງພັກໃຫ້ຮ່າງກາຍເຮົາເຢັນກ່ອນຈຶ່ງລົງນ້ຳບາດນີ້ເນາະ. ອຸນຫະພູມຮ່າງກາຍເຮົາມັນບໍ່ສະຖຽນ ແບບວ່າມັນປັບສະພາບອາກາດບໍ່ທັນ ມັນແບບວູບໆວາບໆ ຄືເປັນໄຂ້ເປັນໜາວນະ ອ້າຍກໍໄດ້ ໂອ້ຍວ່າເຊັດ ໂດຍ ເປັນໄຂ້ຄັກແທ້ວ່າບາດນີ້ເນາະ. ມື້ນັ້ນກໍໃຫ້ປ້າລຸງເບິ່ງຢູ່ໄດ໋ນີ້ ໃນຄລິບກ່ອນນະເນາະ ເປັນຮູບນ້ອງຊອນເພິ່ນ. ໂອ້ ເນາະ ເທ່ແທ້ອັນນີ້ ເອື້ອຍເຈົ້າບໍ່ນ້ອງອັນນີ້? ໂດຍ. ອັນນີ້ເດ້ສະ ສາມຄົນນີ້? ໝູ່ເອື້ອຍຂ້ອຍ. ອໍ ໝູ່ເອື້ອຍເຈົ້າ. ໂດຍ. ພາບແບບນີ້ນີ້ຊິເປັນແຕ່ທາງຫວຽດເພິ່ນເຮັດກຣາຟິກພື້ນຫຼັງໃຫ້ພີ່ນ້ອງເນາະ. ເມື່ອກ່ອນທາງບ້ານບ່າວເຜິ້ງກໍມີພີ່ນ້ອງເນາະ ເພິ່ນຮິດກັນເຮັດແທ້ໆໄດ໋ແບບນີ້ເນາະ. ແລ້ວກໍທາງອັນນີ້ ອັນນີ້ນະ ຝາບ້ານນີ້ກໍທາງຊ່າງເພິ່ນມາວັດມາແທກແລ້ວເນາະ ໜ້າຈະເປັນໄມ້ເຊີລາເດີພີ່ນ້ອງເນາະ. ກໍຍັງບໍ່ໄດ້ສອບຖາມລາຍລະອຽດທາງບ່າວບຸນສາລະວັນເພິ່ນເນາະ. ກ່ອນຊິກັບບ້ານກັບຊ່ອງຮອບນີ້ກໍຂອບມຸກຂອບໃຈທາງທີ່ໃຈດີທາງຝັ່ງໄທເນາະ ເພິ່ນບໍ່ໄດ້ປະສົງອອກນາມ ບອກແຕ່ວ່າພີ່ຝັ່ງໄທເນາະ. ໂດຍ. ເພິ່ນກໍໄດ້ຊື້ກ້ວຍ 1000 ບາດເນາະ. ໂດຍ. ຫົກເຄືອ. ໂດຍ. ເຈັດເຄືອເທິງຕົ້ນໃນອັນຕຽງເລີຍແຫຼະ. ໂດຍ. ເອົາໄວ້ກໍຂາຍບໍ່ໄດ້ບໍ່ນ້ອງ ແບບນັ້ນເນາະ ເອົາໄປແຈກໃຫ້ຊາວບ້ານເພິ່ນໄດ້ກິນດີກວ່າພີ່ນ້ອງເນາະ ຖືວ່າໄດ້ກຸສົນເນາະ ຖືວ່າໄດ້ທຳທານເນາະ ທຳບຸນທຳທານເນາະ ວ່າໃຫ້ຄົນລະຫວີສອງຫວີ ແລ້ວແຕ່ເນາະ ຄອບຄົວຜູ້ໜ້ອຍຜູ້ຫຼາຍ. ໂດຍ. ເນາະ ເນາະ ເປີດປະຕູໄວ້ນີ້ກໍໂລ່ງເຢັນສະບາຍພີ່ນ້ອງເນາະ ນ້ອງຊອນ. ໂດຍ. ສະບາຍ. ພາກັນຢືນແລ້ວກໍນັ່ງ ຢືນແລ້ວກໍນັ່ງເນາະ. ໂອ້ ໂຕລຸຍອີ່ຫຼີນີ້ພີ່ນ້ອງເນາະ ອອກມາໄດ້ເນາະ ປອດໄພເດີພີ່ນ້ອງເນາະ ບໍ່ໄດ້ເປັນຫຍັງ ແສບແຕ່ໜ້າຜາກນ້ອງຊອນເດ້. ໂດຍ. ໃບຫຍ້າເຮັດໜ້າຜາກ ແດງເລີຍ. ແດງບໍ່? ເອົ້າ ໄອ້ເບິ່ງຕົວນັ້ນຄືບໍ່ແດງວະ ຍັງແສບຢູ່ເດ້ນີ້. ໃສ່ກະຕຸກກາງໜ້າຜາກ ໃສ່ຢາຫັ້ນ ຊວດເລີຍ. ພຸ້ນຢາທາບໍ່? ໃສ? ຢານັ້ນເດ້ ຢາບ່າວບຸນຊື້ໃຫ້. ຢາໝ່ອງຫັ້ນບໍ່? ໂອ້ຍ ບໍ່ເປັນຫຍັງດອກ ດຽວຕາກອັນນັ້ນມັນບໍ່ຮ້ອນ ມັນກໍບໍ່ແສບເນາະ. ດຽວມື້ໃຫ້ນ້ອງອິນເຕີເປົ່າໃຫ້ເນາະ ມື້ໃຫ້ລູກອ້າຍເປົ່າໃຫ້ສອງບາດກໍເຊົາແລ້ວເນາະ. ຄັນແມ່ນແມ່ນ້ອງອິນເຕີບໍ່ຕີຊ້ຳເດ້. ຄັນແມ່ນ້ອງອິນເຕີຕີຊ້ຳ ເຈັບຫຼາຍກວ່າເກົ່າພີ່ນ້ອງເນາະ. ເອົາ ເວົ້ານົວຫົວມ່ວນເດີພີ່ນ້ອງເອີຍເນາະ. ມາຮອດຈອດເຖິງກະພາກັນພັກຜ່ອນຢ່ອນກາຍເລັກນ້ອຍພີ່ນ້ອງເອີຍເນາະ ກ່ອນຊິກັບບ້ານກັບຊ່ອງ. ທາງທີມງານເຮົາກະຍັງເຫຼືອຢູ່ສີ່ຄົນພີ່ນ້ອງເນາະ ມີທັງລຸງຈັນ ແລ້ວກະບ່າວບຸນສາລະວັນ ແລ້ວກະທາງບ່າວບຸນບ້ານປ່າເນາະ. ດຽວຊິພາກັນເລາະເກັບງານ ເບິ່ງວຽກງານວ່າຄ້າງຄາບ່ອນໃດເນາະ ທີ່ຜູ້ໃຫຍ່ເພິ່ນມອບໝາຍມາໃຫ້ ແລ້ວກະຈັ່ງຊິພາກັນກັບສູ່ພູມລຳເນົາພີ່ນ້ອງເນາະ. ເດີນທາງກໍປະມານ 2-3 ຊົ່ວໂມງນີ້ແຫຼະເນາະ ເພາະວ່າບໍ່ໄດ້ຂັບລົດໄວເນາະ ຄວາມປອດໄພໄວ້ກ່ອນພີ່ນ້ອງເນາະ. ລູກເມຍຄອງຄອຍຖ້າຢູ່ເຮືອນເນາະ ເຮົາບໍ່ຟ້າວບໍ່ລີບໄປໃສ ຄ່ອຍໄຕ່ເມືອ. ໂດຍ ຄ່ອຍໄປຄ່ອຍເມືອ ຊິພາໄປໃສ. ໂດຍເນາະ. ນ້ອງວ່າຢາກໄດ້ຫຍັງເກາະ ຢາກໄດ້ແນວໜ້າຂາວ. ເວົ້າຫຍອກຊື່ ເນາະ ແນວໜ້າຂາວ ອ້າຍກໍຍອມຄືກັນແຫຼະ. ບໍ່ ໃຫ້ມັນໃສ່ຊື້ສະບູໃຫ້ມັນຊຽນນະ. ຊຽນ ສິວ ບໍ່ແມ່ນຊຽນ ສິວຊຽນ ສິວຊຽນຢູ່ ພໍໃຫ້ຊຽນແລ້ວເນາະ. ເອົາເນາະ ອ້າຍຊິເບິ່ງມາໃຫ້ ສະບູ ອ້າຍກໍໃຊ້ສະບູທຳມະດາໄດ໋ ມັນຢູ່ທີ່ຮໍໂມນເຮົາເນາະ ເລືອດລົມເຮົາ ການຢູ່ການກິນ ການພັກຜ່ອນນຳແດ່ເນາະ. ເມື່ອກ່ອນສິວອ້າຍນີ້ກໍຫຼາຍ ອ້າຍນອນເດິກເມື່ອກ່ອນເນາະ ຕອນຢູ່ກຸງເທບນະ ແຕ່ດຽວນີ້ກໍມີຄືເກົ່າແຫຼະພີ່ນ້ອງເນາະ ແຕ່ວ່າມັນກໍບໍ່ໄດ້ອັກເສບຫັ້ນນະ ກໍມີເປັນຈຸດດຳໆ ແຕ່ວ່າມັນບໍ່ໄດ້ອັກເສບ. ເວົ້າຄຣີມທາໜ້າກໍບາງມື້ກໍທາ ບາງມື້ກໍບໍ່ໄດ້ທາ. ຕື່ນນອນມາກໍໄປໂລດ ລ້າງແຕ່ໜ້າ ແປງແຕ່ຟັນ ອາບແຕ່ນ້ຳ ສະແຕ່ຜົມ ເປີຍຫວີເປີຍບາດດຽວໄປ ຈັດເລີຍ ຈັດເລີຍ. ມື້ເຊົ້ານີ້ຄືກັນເນາະ ມາຕັ້ງແຕ່ເຊົ້າໆພຸ້ນ ທັງເຊົ້ານີ້ກໍໄດ້ ນ້ອງເພິ່ນກໍສົງໄສຫາກໍຕື່ນແຕ່ນອນ ຕື່ນແຕ່ຕີ 5 ພຸ້ນແຫຼະ ທາງນ້ອງເພິ່ນນະ. ເຮົາກໍຕື່ນ 5-6 ໂມງເນາະ ອາບນ້ຳອາບໃນແລ້ວກໍພາກັນແລ່ນອອກມາຫານ້ອງເພິ່ນ ທາງລຸງກໍໄປເກັບງານທາງບ້ານນ້ອງມາຍນ້ອງທາຍພີ່ນ້ອງເນາະ. ຄືວ່າເພິ່ນເກດດິນຮຽບຮ້ອຍແລ້ວເດ້. ໂດຍ. ຈັກມື້ໄປເບິ່ງເນາະ ນ້ອງຊອນເນາະ. ຈະໄປໂລດ. ຈະບໍ່ໄປບໍ່? ໄປນຳກັນຫັ້ນແຫຼະເນາະ. ວ່າມື້ນັ້ນໄປຖາງປ່າຊ່ວຍເພິ່ນ ໂອ້ຍ ວ່າຄິດຮອດນ້ອງຊອນເດ້ວ່າ ເຈີນ້ອງຊອນຄວງອີໂຕ້ໃສ່ສອງບາດ ປາລາບເປັນໜ້າກອງພຸ້ນແຫຼະ ນ້ອງຊອນເດ້ເນາະ. ມາມື້ກີ້ນີ້ກໍ ໂອ້ຍ ພີ່ນ້ອງເນາະ ຕາກະບາບນ້ອງລະ ປວດເບິດແຂນຂາເນາະ. ຂ້ອຍປວດແຕ່ກົ້ນ ຕຸ້ຍໆ ປວດແຕ່ຕອນໄປເດ້ ຕອນມານະ ເຈົ້າເອົາອັນນັ້ນໃບຕອງແຫ້ງລອງໃຫ້ເນາະ ບໍ່ເປັນຫຍັງ ບໍ່ເຈັບປານໃດ. ແຕ່ຕອນໄປນັ້ນບໍ່ໄດ້ລອງເນາະ ນັ່ງທາງຫຼັງ ກົ້ນບໍ່ໄດ້ຕິດເບາະເລີຍ ຕຸ້ຍໆໆ ດາກຖືກໄມ້ເນາະ ດາກວ່າບໍ່ມີຊີ້ນ ຈະມີແຕ່ກະດູກ ພີ່ນ້ອງເນາະ. ຂໍໂທດຂໍອະໄພ ວາຈາໃດບໍ່ສຸພາບກໍໄດ້ ພີ່ນ້ອງເນາະ. ເນາະ ຄັນວ່າໄຮ່ເຈົ້ານີ້ຢູ່ປະມານ 1 ກິໂລ ຫຼື 2 ກິໂລນີ້ ປານນີ້ອ້າຍຍັງຊິບໍ່ຢາກອອກມາຊ້ຳນ້ອງເອີຍ. ນອນມືກາຍໜ້າຜາກຢູ່ໃນພຸ້ນເນາະ ເຢັນໆ ພີ່ນ້ອງເອີຍເນາະ. ກໍຄືຊິບໍ່ໄດ້ພີ່ນ້ອງເອີຍ ເຮັດແນວນັ້ນກໍໄດ້. ພາະວ່າເຮົາຕ້ອງມາເຮັດວຽກເຮັດງານທາງນີ້ນຳເນາະ ມາອັບເດດສະຖານະການໃຫ້ປ້າໃຫ້ລຸງ ພີ່ນ້ອງ FC ໄດ້ຮັບໄດ້ຊົມ ພີ່ນ້ອງເນາະ. ກະທາງທີມງານຊ່ຳເຄີຍເຮົານີ້ເນາະ ແລ້ວກະສີ່ຄົນ ທັງບ່າວບຸນ ບ້ານປ່າ ກະຊິໄດ້ພາກັນອວຍຄືນເມືອເຮັດໄຮ່ໄຖນາເນາະ. ໂດຍ. ພີ່ນ້ອງເອີຍເນາະ ມີແຕ່ຊິເອົາກ້ວຍເອົາຫຍັງຂຶ້ນລົດຂຶ້ນລາງຫັ້ນແຫຼະ ບາດນີ້ເນາະ ມີແຕ່ຜູ້ແຫຼະຊິເດີນທາງລ່ອງລົງເມືອ ພີ່ນ້ອງເອີຍເນາະ. ມີແຕ່ຊິພົບພໍ້ຫຍັງກໍຊິເກັບພາບບັນຍາກາດມາໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ. ໂດຍ. ເນາະ. ນ້ອງຊອນເພິ່ນກໍເບິ່ງຢູ່ເດ້ພີ່ນ້ອງເນາະ ເບິ່ງຢູ່ບໍ່ນ້ອງ? ເດ້ງຢູ່ນະ ກໍເບິ່ງຢູ່ເນາະ. ອັນນີ້ເນາະ ອັນນີ້ສີຂາວໆ ຄືຢາແນວນີ້ ອັນນີ້ຈິ້ມກໍໄດ້ ເອົາຜ້າຊຸບນ້ຳບິດໝາດ ແລ້ວຖູຈວດ ມັນກະສະອາດແລ້ວ ນີ້ຍັງຂາວຢູ່ນີ້ເນາະ. ນີ້ກະຢາກໄດ້ທີ່ນອນນ້ອງເພິ່ນໄວ້ຢູ່ພີ່ນ້ອງເນາະ ປູປັບບາດໜຶ່ງ ເພິ່ນເອີ້ນຫຍັງນໍ ເອີ້ນບໍ່ຖືກຄືກັນ ທາງບ່າວເພິ່ນກໍໄດ້ເນາະ ເປັນທີ່ນອນແບບພັບໄດ້ນະເນາະ. ປຶບ ນີ້ ຄັນມີຕຽງນີ້ມັນຊິດູລຽບຮ້ອຍກວ່ານີ້ນ້ອງເອີຍເນາະ ຂຶ້ນປະມານນີ້ ຈຶກ ປູປັບ ເວລານອນແລ້ວກໍພັບຂຶ້ນປຶບ ເອົາໝອນທັບ ຜ້າຫົ່ມພັບໄວ້ປຶບ ທັບໄວ້ເນາະ. ທາງນີ້ກໍເຮັດເປັນລາວຕາກຜ້າບໍ່ ຫຼືວ່າຫຍັງເນາະ ພັດແລ້ວວຽກແລ້ວງານກ່ອນເນາະ ຈັ່ງຊິພານ້ອງເພິ່ນເຮັດພີ່ນ້ອງເນາະ. ລອບນີ້ຄືຊິບໍ່ທ່ວງບໍ່ທັນນ້ອງເດີເນາະ. ເອົາ ຈັ່ງໃດກໍສູ້ໆທົນເອົາເນາະ ເງິນຄຳກຳແກ້ວກໍເກັບໄວ້ດີໆເດີເນາະ ຢ້ານ ຊິມີເງິນຊິມີຄຳມາແຕ່ໃສ ເນາະ. ເງິນມື້ກີ້ນີ້ກະເອົາໄວ້ເຮັດວຽກເຮັດງານໃນເຮືອນນີ້ກະເບິດແລ້ວເນາະນ້ອງເນາະ. ຊື້ໝູກະເທົ່າໃດແຫຼະ? ປະມານ 700,000 ນະ. 600,000 700,000 ພີ່ນ້ອງເນາະ. ແສນ 700,000. ກະ 1,000 ແຫຼະເນາະ. ໝູໂຕນ້ອຍໆແພງແທ້ໆເດ້ພີ່ນ້ອງເນາະ ເນາະ. ໝູຢູ່ເຊໂປນພຸ້ນແຫຼະໄປຊື້ເນາະ. ແພງແລ້ວ. ມີແຕ່ໄປຊື້ຢູ່ເຊໂປນບໍ່ນ້ອງໝູນະ? ເຊໂປນແຫຼະມີ. ໝູໃສ່ ໝູໄຂ່ໃດ໋ ໝູໃນຕະກ້າໃດ໋. ໂດຍ. ອ້າຍເຄີຍຖ່າຍລົງຄລິບຄັ້ງແລກ ຕັ້ງແຕ່ບ່າວເຜິ້ງຂຶ້ນມານຳລຸງຈັນຄັ້ງແລກພີ່ນ້ອງເນາະ ເຄີຍລົງຍ່າງໄປຖ່າຍຢູ່. ຂ້ອຍຝາກເງິນນຳເຈົ້າ ບັດເຈົ້າມາກໍຊື້ເລີຍ. ຮະ? ຝາກເງິນ. ຝາກເງິນນີ້ກໍຊື້ມາເລີຍບໍ່? ເອີ ບັດເຈົ້າມາຫັ້ນ. ໂອ້ ເຂົາບໍ່ໄດ້ເຮັດແລ້ວບໍ່ນີ້? ເພິ່ນກໍຍັງຊິເຮັດຢູ່ ຍັງບໍ່ທັນແລ້ວໃດ໋ເນາະ. ພຸ້ນແຫຼະ ຖ້າຊ່າງເພິ່ນແຈ້ງວ່າໂອເຄແລ້ວ ລຽບຮ້ອຍແລ້ວ ທົ່ວງາມລຽບຮ້ອຍແລ້ວ ຈັ່ງວ່າຫັ້ນນະ ຈັ່ງວ່າບອກກໍໄດ້ເນາະ ບໍ່ຍາກໂຕນັ້ນເນາະ. ຄືທາງນີ້ນີ້ເຮັດເຮືອນເຮັດຊານແລ້ວນີ້ ທາງນີ້ເພິ່ນຍັງບໍ່ໄດ້ກຸ້ມໃຈຫຍັງພີ່ນ້ອງເນາະ ກຸ້ມໃຈແຕ່ນຳຮີດເນາະ ຮີດຄອງເພິ່ນ ຮີດຄອງປະເພນີເນາະ ຕ້ອງຈ້ຳເນາະ ເປັນໄຂ້ບໍ່ສະບາຍກໍຈ້ຳເນາະ. ເພິ່ນບໍ່ໄດ້ຄ່ອຍໄປໂຮງໝໍເດ້ ທາງນີ້ຫັ້ນເນາະ. ເປັນຮີດເພິ່ນພີ່ນ້ອງເອີຍ ເຮົາກໍຈະຄິດວ່າແນວໃດ ເຮົາກໍບໍ່ໄປກ້າວກ່າຍດີກວ່າເນາະ. ເຮົາມີໜ້າທີ່ຊ່ອຍໃຫ້ເພິ່ນມີຊີວິດທີ່ດີຂຶ້ນກວ່າເກົ່າກໍພໍແຫຼະພີ່ນ້ອງເອີຍເນາະ. ເຮົາກໍໄດ້ບຸນໃນສ່ວນນີ້ ໄດ້ກຸສົນໃນສ່ວນນີ້ເນາະ. ເຮົາບໍ່ຕ້ອງໄປຊີ້ບອກເພິ່ນດອກວ່າ ເອີ ເຈົ້າຕ້ອງເປັນຈັ່ງຊີ້ຈັ່ງຊີ້ ບໍ່ໄດ້ພີ່ນ້ອງເອີຍເນາະ. ທາງບ່າວເຜິ້ງ ທາງບ່າວເຜິ້ງກໍບໍ່ກ້າບອກນ້ອງເພິ່ນເນາະ. ເອົ້າ ບໍ່ເປັນຫຍັງພີ່ນ້ອງເນາະ ກໍຖືວ່າເຮົາກໍຮຽນຮູ້ປະສົບການໃໝ່ໄປກໍແລ້ວກັນເນາະ. ໂອ້ ໄປລອບນີ້ກັບລອບກ່ອນນັ້ນ ລອບກ່ອນນີ້ຊິເມື່ອຍເນາະນ້ອງເນາະ. ລອບນີ້ແບບວ່າ ຫຼືວ່າເຮົາເຄີຍຊິນກັບເສັ້ນທາງແຫຼະ ແບບເຮົາວ່າມັນໃກ້ເນາະ. ໂດຍ. ໄປລອບແລກເຂົ້າໄປ ໂອ້ ຕອນອອກມານັ້ນ ຄືຈະວ່າບໍ່ໄກພີ່ນ້ອງເນາະ. ມາບາດນີ້ໄປລອບທີສອງນີ້ ຄືວ່າແປັບດຽວເນາະ. ໄປຊັ້ນ ພຸ້ນແຫຼະ ອອກໄປນອກ ໄປອັນ ຫາບ່າວບຸນບ້ານປ່າເພິ່ນກ່ອນ ໃຫ້ເພິ່ນເອົາກ້ວຍຂຶ້ນລົດເພິ່ນກ່ອນພີ່ນ້ອງເນາະ. ໂດຍ. ອຶບ ອຶບ ເອົາ ທາງຕູ້ພໍ່ເພິ່ນກ່ອນເນາະ. ປາໂທ້ ໂຕນີ້ບໍ່ ບ່າວບຸນຂອງເຈົ້າ? ຮະ? ໂຕນີ້ບໍ່? ໄດ້ກໍໄດ້ນະ ໝາຍຕັ້ງແຕ່ມື້ຫ້ອຍໄວ້ພຸ້ນນີ້ນະ. ແມ່ນບໍ່? ເປີດຝາທ້າຍແມ່ຊັ້ນ. ສະບາຍດີເຈົ້າເນາະ. ເປີດແມ່ຝາທ້າຍນະ ເປີດແມ່ຝາທ້າຍນະ. ນີ້ຊິເອົາຂຶ້ນເລີຍບໍ່? ເອົາຂຶ້ນເລີຍແລ້ວນີ້. ອ້າວແທ້. ອ້າວເນາະ ເວົ້າ ຮ້ອນແດດຢູ່ເນາະ. ອ້າວເນາະ ເອົາຂຶ້ນເລີຍແຫຼະເວົ້າ. ເອົາເລີຍ ໄປຊັ້ນ. ເອົາເລີຍບໍ່ຊັ້ນ? ເອົາ ໝູ່ຊິວ່າເອົາຂຶ້ນ ເຮົາກໍເອົາຂຶ້ນ. ເອົາເນາະ. ເຮັດໄດ້ຊະ ເຮັດໄດ້ຈັກໜ້ອຍກ່ອນຊັ້ນເນາະ. ເອີ ກຳລັງນະເຮົາກະ ເວົ້າເຖິງເລື່ອງທີ່ດິນບ້ານໜອງທາຍນີ້ ປັບເກດລຽບຮ້ອຍເນາະ. ລຽບຮ້ອຍແລ້ວ. ພັກຈັກໜ້ອຍກ່ອນ ຂຶ້ນມັນແດດ. ໂດຍເນາະ ຈັກໜ້ອຍກ້ວຍຊ້ຳພຸ້ນ ກາງເກງບ່າວເຜິ້ງກໍຍັງຕາກໄວ້ຢູ່ພີ່ນ້ອງເນາະ. ຂ້ອຍບໍ່ໄດ້ຊັກ. ອາທິດໜຶ່ງ ສັກໄດ້ຂ້ອຍມາ ຂ້ອຍກະໂດດນ້ຳ ເກືອບເປັນໄຂ້ຢູ່ກັບນ້ອງຊອນ. ໃສ່ຊຸດເກົ່ານີ້ສອງສາມມື້ແລ້ວ. ໂອ້ ຈັ່ງພໍ ຈັ່ງວ່າຂ້ອຍຄິດວ່າອັນ ມັນປາແດກຕິ ບໍ່ ງຽດໆ ຂ້ອຍດຽວແມ່ນຫຍັງເນາະ. ບໍ່ ປ່ຽວໆ ເດ້ຕຸ ໄດ້ຢູ່ນ້ຳຫອມຂາວ ແມ່ນບໍ່? ເວົ້ານົວຫົວມ່ວນຊື່ເດີພີ່ນ້ອງເນາະ. ເອົ້າ ປູນກໍເຫຼືອຢູ່ສ່ຳນີ້. ບ້ານນ້ອງຊອນນີ້ຖືວ່າຫ້ອງຄົວຫ້ອງຫຍັງກໍເສັດສິ້ນແລ້ວໄດ໋. ຮຽບຮ້ອຍແລ້ວເນາະ. ໂດຍ ບໍ່ໄດ້ເອີ້ນຫ້ອງຄົວນັ້ນນະ ເຮັດຫ້ອງນອນເລີຍໄດ໋ບາດນີ້ພີ່ນ້ອງເນາະ. ເນາະ ເຮືອນຫໍແລ້ວເດ້ນັ້ນນະ. ໂດຍ ລາວເມຍລາວກໍມານອນຢູ່ຫັ້ນ ພໍ່ກໍນອນຢູ່ເທິງ. ເອີ ເນາະ ເທິງເຮືອນນີ້ກໍຖືວ່າມີແຕ່ຈອບເບິ່ງຫັ້ນແຫຼະເດີນ້ອງຊອນເດີ. ໂດຍ ເນາະ ມີແຕ່ຈອບເບິ່ງວ່ານ້ຳຮົ່ວບ່ອນໃດ ກໍຊິໄດ້ໃຫ້ຊ່າງເພິ່ນມາແກ້ໃຫ້ພີ່ນ້ອງເນາະ. ໂດຍ ຮັບປະກັນຫຼັງການຂາຍເນາະ. ເນາະ ເຈົ້າຊິເອົາໄປເຮັດແນວໃດກິນ? ບ່າວບຸນບອກ ສ່ວນຫຼາຍເມຍຂ້ອຍມີແຕ່ກ້ວຍແຂກ. ກ້ວຍແຂກ ເອົາທອດນີ້. ອໍ ກ້ວຍແຂກທອດ. ໂອ້ ຄັນທອດເບິດນີ້ນີ້ແບ່ງປັນອັນທີມງານເຮົານີ້ໄດ້ຫຼາຍຖົງຢູ່ເດ້ເນາະ. ສ່ຳຊິກິນ ສ່ຳຊິກິນ. ແບ່ງໄວ້ໄດ້ ໄດ້ ທອດໄປທອດມັນ ທອດໃຜທອດມັນບໍ່? ງ່າຍສຸດ ວ່າດອກເນາະ. ໂອ້ຍ ມັນຫຼາຍ ຂີ້ຄ້ານໄດ້ຜູ້ທອດ. ເອົາເນາະ ແມ່ນແຫຼະພີ່ນ້ອງເນາະ ຕ່າງຫຼາຍຄົນກໍຫຼາຍວຽກເນາະ. ຊ່ວງນີ້ເຮັດໄຮ່ເຮັດນາ. ໂດຍ ໂອ້ ເມື່ອນີ້ແຮ່ງຊິບໍ່ມີເວລາທອດແລ້ວເນາະ. ດຽວເອົາໄວ້ມັນສຸກກິນກັບເຂົ້າຕອນດຳນາເມື່ອຍ. ໂດຍ ຫິວເຂົ້າຈົນສັ່ນ ຢ້ານໜ້າມືດມາກໍຫັກກ້ວຍມ້ວຍໃສ່ຈັກບາດເນາະ. ແຊບ. ໂອ້ ເຂົ້າໄປໃນສວນນ້ອງເພິ່ນນັ້ນ ບ່າວບຸນ ກ້ວຍນີ້ກອງເນລະນາດຢູ່. ມັນເລະເບິດບໍ່? ມັນສຸກເດ້ ເຫຼືອງອາລາມຢູ່ເດ້. ເສຍດາຍເດ້ເນາະ. ໂດຍ ແບບວ່າ ໂອ້ ເສຍດາຍເດ້ ທາງນ້ອງເພິ່ນວ່າ ເຮັດແນວໃດ ເຮົາອອກໄປມັນກໍເຫ່ຍຄຸອອກເບິດຫັ້ນນະ. ແມ່ນຄວາມນ້ອງເພິ່ນຢູ່ເດ້ ແກ່ອອກມາກໍເສຍຖ້ຽວຊື່ໆຊີ້ນະ. ລົດອັນໃດເຂົ້າໄດ້ ລົດໄຖເຂົ້າໄດ້ບໍ່? ລົດໄຖເຂົ້າບໍ່ໄດ້ ຊາເລັ້ງກໍເຂົ້າບໍ່ໄດ້ ເຂົ້າໄດ້ແຕ່ລົດຈັກ. ເຂົ້າໄດ້ແຕ່ລົດຈັກ. ໂດຍ ກັບຍ່າງ ຍ່າງຊ້ອນທ້າຍກັນໄດ້ຢູ່ຕົວະ ຫາກໄກຢູ່ເດ້. ໄປບໍ່ໄປລະ. ໂອ້ ໄດ້ຢູ່ປະມານ 7-8 ກິໂລຢູ່ເດ້ຕຸ ຂຶ້ນເຂົາລົງເຂົາ ກ່ຽວເພື່ອລັດໂຄ້ງໄປຕາມເຂົາອີກ ກ່ອນຊິເຂົ້າສວນລາວນັ້ນ. ໄປແລ້ວ. ວ່າຊິຊວນຊຸເຈົ້າເຂົ້າໄປຢູ່ ຍ່າງຊ້ອນທ້າຍກັນໄດ້ຕຸ. ຍ່າງນີ້ຍັງເມື່ອຍ ເນາະ ແຕ່ວ່າມັນ ເຮົາບໍ່ໄດ້ອອກແຮງງານ ແຕ່ວ່າເຕັມລະບົບມັນກໍຢາກເມື່ອຍແດ່ພີ່ນ້ອງເນາະ. ຖ້າເຮົາເຮັດຊຸມື້ກໍທຳມະດາເນາະ ຄືແຕ່ກີ້ເຮົາເຮັດງານຢູ່ກຸງເທບຄືກັນເດ້ ເຮັດວຽກຊຸມື້ນີ້ກໍຄືບໍ່ເມື່ອຍ ຕື່ນມາກໍຄືວ່າ ເອີ ມັນເປັນໜ້າທີ່ເຮົາ ເຮົາກໍບໍ່ໄດ້ຄິດຫຍັງຫຼາຍ ກໍຕື່ນມາກໍມີແຕ່ໄປເຮັດງານ ກັບມາທຳກັບເຂົ້າເນາະ ກິນ. ຕື່ນເຊົ້າສອງມື້ໄດ໋ນີ້. ແມ່ນ ເນາະ ມື້ວານນີ້ກໍ 6 ໂມງ. ໂອ້ ມື້ນີ້ກໍ 6 ໂມງ. ມື້ນີ້ກໍ 6 ໂມງເນາະ. ຄັນຕື່ນເຊົ້າໄດ້ 10 ມື້ ລວຍເລີຍພີ່ນ້ອງ. ຄລິບນີ້ຊ່ຳຊິເອົາເນາະ. ແຕ່ມັນຄືວ່າຕື່ນເຊົ້າແລ້ວເມື່ອຍເນາະ. ແມ່ນແຫຼະເນາະ. ນອນ ຄືເຮົາເຮັດ ເຮົາພັດກາງຄ່ຳກາງຄືນມາ ເຮົາພັດຕ້ອງເບິ່ງລາຍລະອຽດ ລົມວຽກລົມງານອີກວ່າມັນຂາດເຂີນບ່ອນໃດ ມັນນັ້ນບ່ອນໃດພີ່ນ້ອງເນາະ. ລາຍວຽກກໍບໍ່ຄືກັນໄດ໋ພີ່ນ້ອງເນາະ ເຮົາກໍບອກອະທິບາຍບໍ່ຖືກຄືກັນເນາະ. ເອົາ ໄປນ້ອງສອນ ມີແຕ່ແບກອັນນີ້ຂຶ້ນໃຫ້ລົດອ້າຍເພິ່ນໄປ. ໂດຍ. ນ້ອງຊາຍ ເອົາ ເວົ້າແລ້ວກໍຫາວນອນໄປນຳທາງນີ້ກໍໄດ້ເນາະ. ໂອ້ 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 ເວົ້າແລ້ວກໍເຫັນອັນນີ້ນີ້ ຢ່າໃຫ້ອັນທາງລຸງຂ້ອຍເຫັນເດັດຂາດເດ້ພີ່ນ້ອງເນາະ. ໂອ້ຍ ເນາະ ເອົາລູດສີໄປແລ້ວເດີນ້ອງ ລົດໃໝ່ນີ້. ເອີ ຊິເມືອສ້ອມນີ້ແຫຼະນີ້. ເອີ ໂຕເນາະ ຫຼຸດແລ້ວນີ້ກໍໄດ້. ເອົາ ເນາະ ນອນໂລດ ເປັນຫຍັງເນາະ. ຂອບມຸກຂອບໃຈທາງນ້ອງຊອນຫຼາຍໆ. ໜໍ່ໄມ້ມາແຕ່ໃສນີ້? ແມ່ນ້ອງນ້ຳມາໃຫ້. ໂອ້ຍເນາະ ບ່າວບຸນສາລະວັນເພິ່ນເອົາໃຫ້ ທັງແມ່ນ້ອງນ້ຳ. ເອົ້າ ຊັ້ນນະກະມີແຕ່ຊິລາປ້າລາລຸງແຕ່ພຽງສ່ຳນີ້ກໍແລ້ວກັນເນາະ. ໂດຍ ໂດຍ ເຮົາກໍຊິຂົນກ້ວຍຂົນອ້ອຍ ສະບາຍດີເດີປ້າລຸງເອີຍ ເນາະ. ກະຂອບບຸນຂອບຄຸນທາງພີ່ທາງຝັ່ງໄທເພິ່ນ ສອງທ່ານພຸ້ນເດ້ນ້ອງ ມື້ນີ້ຮະເນາະ. ທ່ານໜຶ່ງເພິ່ນກະ 300 ບາດເນາະ ຕີເປັນເງິນກີບກະປະມານ 189,000. ໂດຍ. ມາ ຍ່າງເຂົ້າມາພີ້ ເຈົ້າຮ້ອນແດດຮະ ແຮ່ງຢາກໄດ້ຄຣີມໜ້າຂາວຢູ່ຊ້ຳລາວກໍໄດ້. ດຽວບ່າວເຜິ້ງຈັດໃຫ້ພີ່ນ້ອງເນາະ ມາລອບນີ້ເນາະ. ກະຂອບບຸນຂອບຄຸນທາງເອື້ອຍເພິ່ນເນາະ ແລ້ວກະມີພີ່ອີກທ່ານໜຶ່ງເນາະ ຢູ່ທາງຝັ່ງໄທຄືກັນເນາະ ມອບເງິນ 1,000 ບາດໃຫ້ນ້ອງຊອນ ຖືວ່າເປັນການຊື້ກ້ວຍພີ່ນ້ອງເນາະ. ເຮົາກະໄປເຮັດທານທາງອື່ນຕໍ່ເນາະ. ໂອ້ ຖືວ່າໄດ້ບຸນແບບວ່າຫຼາຍຊ່ວງຕໍ່ພີ່ນ້ອງເນາະ ທັງນ້ອງຊອນ ທັງຜູ້ຮັບ ແລະ ຜູ້ໃຫ້ເນາະ. ແລ້ວກະທັງພີ່ທາງຊຽງໃໝ່ເພິ່ນບໍເນາະ ໂດຍ ຄັນຜິດພາດກໍຂໍໂທດຂໍອະໄພເດີພີ່ເດີເນາະ. ໂດຍ. ຊຽງໃໝ່ບໍ່ ຄືຊຽງລາຍແຫຼະພີ່ນ້ອງເນາະ ໜ້າຈະຊຽງລາຍເນາະ. ກໍຂໍໂທດຂໍອະໄພນຳຫຼາຍໆ ທີ່ຈະຫຼົງໆລືມໆແດ່ພີ່ນ້ອງເນາະ. ມື້ນີ້ກໍເຂົ້າໄປຊຸດເລີຍໃນປ່າກໍໄດ້ເນາະ. ໂດຍ. ເພິ່ນກໍມອບເງິນໃຫ້ທາງນ້ອງຊອນອີກ 300 ບາດ ເປັນເງິນກີບກໍ 189,000 ເນາະ ກໍໃຫ້ທາງນ້ອງຊອນໄປເລີຍ 200,000 ເນາະ ເພາະວ່ານ້ອງເພິ່ນປວດແຂນເນາະ ປວດຂາ ໄວ້ຊື້ຫືດຊື້ຢາກິນເນາະ. ແລ້ວກໍອີກພີ່ທ່ານໜຶ່ງ 1,000 ບາດ ກໍ 630,000 ກີບເນາະ ລວມແລ້ວກໍ ໂອ້ 880,000 ພຸ້ນເດ້ນ້ອງເນາະ 830,000 ຂໍໂທດຂໍອະໄພເນາະ. ນ້ອງເພິ່ນກໍຊິໄວ້ຊື້ໝູມາຈ້ຳຮີດເນາະ ແລ້ວກໍຊື້ນັ້ນແຫຼະນ້ອງເອີຍເນາະ ແນວໃດທີ່ເຈົ້າຢາກຊື້ ມັນສຳຄັນຕໍ່ຄອບຄົວເຮົາເນາະ ຊື້ມາແລ້ວມັນມີຄຸນຄ່າທາງເຮົາ ກະຊື້ເອົານ້ອງເອີຍເນາະ. ໂດຍ. ເຮົາກະບໍ່ຈັກຊິວ່າແນວໃດຄືກັນພີ່ນ້ອງເນາະ. ແມ່ນຫຍັງກໍຕາມແຕ່ນ້ອງເອີຍ ຢ່າໄປຫຍຸ້ງກ່ຽວກັບຢາເສບຕິດເດັດຂາດ ປ້າລຸງເພິ່ນຂໍນຳໂຕນີ້ຫຼາຍໆເນາະ. ໂດຍ. ເນາະ ເບິ່ງນ້ອງເພິ່ນຄືຊິບໍ່ສໍ້ດອກພີ່ນ້ອງເນາະ ໝູ່ຫຼິ້ນແຊວໆ ເພິ່ນກໍນອນຢູ່ເປຜູ້ດຽວເພິ່ນເນາະ ຄັນວ່າແລ້ວວຽກແລ້ວງານມາກໍໄດ້. ເອົ້າ ສຳລັບຄລິບນີ້ກໍຂໍຕົວລາລົງແລ້ວພີ່ນ້ອງເນາະ. ໂດຍ ສະບາຍດີປ້າລຸງ. ໂດຍເນາະ ອ້າຍຊິກັບກ່ອນເດີນ້ອງເດີ. ໂດຍ. ມາບັດໜ້າຊິໄດ້ຄຣີມໜ້າຂາວມາໃຫ້ນ້ອງ ຫຼືບໍ່ກໍລຸ້ນໄປນຳກັນອີກເນາະ. ໂດຍ ເອົ້າ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ ເອົາເປັນວ່າສະບາຍດີເນາະ. ພໍດີແຫຼະ ລົດແກ່ກ້ວຍກໍມາແລ້ວພີ່ນ້ອງເນາະ. ເອົ້າ ມີຫຍັງເກາະ ມີຫຍັງເກາະນ້ອງສອນ ມານີ້ ມານີ້ຮະ ປໍຈູໄນ ປໍຈູໄນບໍ່? ໂອເຄ ປໍຈູໄນ ເອົ້າ ປໍຈູໄນເພິ່ນແຮ່ງມາຊ້ຳ ໄປຊ້ຳບາດນີ້ ໄປພີ່ນ້ອງເນາະ.